ເຂົາເຈົ້າປູກກາເຟພີ່ນ້ອງຢູ່ນີ້ເນາະ. ເຂົາເສຍຫຍ້າເບິດແລ້ວພີ່ນ້ອງ. ທາງອັນນັ້ນກະຕົ້ນບັກໝີ່ເດີພີ່ນ້ອງ ຕົ້ນບັກໝີ່ເນາະ. ອັນນີ້ກະເຂົາເຈົ້າປູກກາເຟພີ່ນ້ອງ ຍັງນ້ອຍເນາະ ເພາະວ່າເຂົາໃສ່ຖົງຢາງມື້ນີ້ເນາະ. ຄັນເຮົາບໍ່ໃສ່ຖົງຢາງມື້ນີ້ ຫຍ້າຂຶ້ນຫຼາຍພີ່ນ້ອງ ເພາະວ່າເຂົາເຈົ້າບໍ່ໄດ້ໃສ່ເນາະ ຫຍ້າຂຶ້ນເນາະ. ອັນນີ້ກະໝາກຖົ່ວດິນພີ່ນ້ອງ ໝາກຖົ່ວເຫຼືອງເນາະນີ້ເນາະ ໝາກຖົ່ວເຫຼືອງພີ່ນ້ອງ ເຂົາເຈົ້າປູກ. ໂອ້ ໝາກໝີ່ກະດົກອີ່ຫຼີພີ່ນ້ອງເອີຍ ໝາກໝີ່ນະ. ສະບາຍດີພີ່ນ້ອງ ຫຼືວ່າສະຫວັດດີເດີພີ່ນ້ອງ. ສະບາຍດີທາງພາກລາວ ຫຼືສະຫວັດດີທາງພາກໄທ ຫຼືວ່າຢູ່ໃນຕ່າງປະເທດ ຍິນດີຕ້ອນຮັບທີ່ເຂົ້າຊ່ອງບ່າວຄຳສະໄໝຊົນນະບົດ Channel ພີ່ນ້ອງເນາະ. ມື້ນີ້ກະບ່າວຄຳຝາກພີ່ຝາກນ້ອງຝາກ FC ທຸກຄົນເນາະ. ນີ້ບ່າວຄຳໄປເບິ່ງເຂົາເຈົ້າປູກກາເຟພີ່ນ້ອງເນາະ ແລ້ວກະປູກກ້ວຍເນາະ ແລ້ວກະພາບທຳມະຊາດງາມໆໃຫ້ FC ທຸກຄົນເດີພີ່ນ້ອງ. ຂອບຄຸນທຸກໄລ ທຸກເລີບ ທຸກກຳລັງໃຈເນາະ. ໃຜເຂົ້າມາແລ້ວກໍຢ່າລືມກົດໄລ ກົດເລີບ ກົດຕິດຕາມບ່າວຄຳເດີພີ່ນ້ອງ ເພື່ອກຳລັງໃຈກັນເນາະ. ມື້ນີ້ອາກາດກໍຮ້ອນຫຼາຍພີ່ນ້ອງ ແລ້ວບ່າວຄຳກໍຊິໄປຕາມສວນເຂົາເຈົ້າປູກເລີຍພີ່ນ້ອງເນາະ. ຕິດຕາມນຳກັນເດີພີ່ນ້ອງ ໄປເບິ່ງກັນເລີຍເນາະ. ສະບາຍດີພີ່ນ້ອງ ຫຼືວ່າສະຫວັດດີເດີພີ່ນ້ອງ. ສະບາຍດີທາງພາກລາວ ຫຼືສະຫວັດດີທາງພາກໄທ ຫຼືວ່າຢູ່ໃນຕ່າງປະເທດ ຍິນດີຕ້ອນຮັບທີ່ເຂົ້າຊ່ອງບ່າວຄຳສະໄໝຊົນນະບົດ Channel ພີ່ນ້ອງເນາະ. ມື້ນີ້ກະບ່າວຄຳຝາກພີ່ຝາກນ້ອງພີ່ນ້ອງ ແບບວິວງາມໆພີ່ນ້ອງເນາະ. ອັນນີ້ກະກຳລັງເຂົ້າບຸກເບີກພີ່ນ້ອງເນາະ ບຸກເບີກເຂົາຊິປູກກາເຟພີ່ນ້ອງ. ມື້ນີ້ກະບ່າວຄຳກະໄປເບິ່ງສວນກາເຟພີ່ນ້ອງເນາະ. ທາງນັ້ນເຂົາເຈົ້າປູກແລ້ວພີ່ນ້ອງ ທາງນັ້ນເຂົາເຈົ້າປູກແລ້ວເນາະ ທາງນັ້ນເນາະ. ແຕ່ເກົ່າເພາະວ່າເຂົາເຈົ້າປູກກ້ວຍແຕ່ເກົ່າເນາະ ແຕ່ດຽວນີ້ເຂົາປູກກາເຟອີກພີ່ນ້ອງ ເຂົາບຸກເບີກເນາະ. ແລ້ວກໍພາບທຳມະຊາດງາມໆພີ່ນ້ອງ ແຖວຊົນນະບົດບ້ານເຮົາພີ່ນ້ອງເນາະ. ເຂົາກຳລັງບຸກເບີກພີ່ນ້ອງຕອນນີ້ ແຕ່ເບື້ອງນັ້ນເຂົາເຈົ້າປູກແລ້ວພີ່ນ້ອງ ປູກກາເຟ. ແຕ່ເກົ່າກໍປູກກ້ວຍແຫຼະ ປູກໝາກໝີ່ ໝາກທຸລຽນເນາະ. ບັນຍາກາດຍາມເຊົ້າພີ່ນ້ອງ ແຖວຊົນນະບົດບ້ານເຮົາເນາະ. ທາງນັ້ນກໍມີພູເດີພີ່ນ້ອງເນາະ ມີພູມີຜາພີ່ນ້ອງ. ເຂົາເຈົ້າປູກໝາກໄມ້ເບິດທາງນັ້ນເນາະ ເພາະວ່າບ່າວຄຳກໍບໍ່ໄດ້ໄປທາງນັ້ນພີ່ນ້ອງ ເພາະວ່າບ່າວຄຳໄປບ່ອນເຂົາໄຖໄມ້ເນາະ. ບັນຍາກາດຍາມເຊົ້າພີ່ນ້ອງ ເຂົາເຈົ້າປູກກ້ວຍເນາະ. ແຕ່ເກົ່າເຂົາກ້ວຍເຂົາປູກ ດຽວນີ້ເຂົາປູກອັນນ່າກາເຟອີກພີ່ນ້ອງ. ກ້ວຍກໍງາມ ກ້ວຍພີ່ນ້ອງເນາະ. ໂອ້ ກ້ວຍກໍງາມເລີຍພີ່ນ້ອງເອີຍນີ້. ບັນຍາກາດພີ່ນ້ອງ ໄປເຫັນແລ້ວກໍຊົນນະບົດບ້ານເຮົາເນາະ. ແດດກໍບໍ່ໄດ້ແດດມື້ນີ້ພີ່ນ້ອງ ອາກາດພໍດີຄຶ້ມໆເນາະ ມືດ ໜ້ອຍໜຶ່ງພີ່ນ້ອງ. ປໍ ພີ່ນ້ອງເນາະ ບັນຍາກາດຍາມເຊົ້າພີ່ນ້ອງເນາະ ຄັກອີ່ຫຼີພີ່ນ້ອງເອີຍ. ເຂົາເຈົ້າໄຖຢູ່ແລ້ວທາງນີ້ນະ ທາງນັ້ນກໍເຂົາປູກແລ້ວພີ່ນ້ອງເນາະ ເຂົາປູກກາເຟແລ້ວພີ່ນ້ອງ. ບັນຍາກາດຍາມເຊົ້າແຖວຊົນນະບົດບ້ານເຮົາພີ່ນ້ອງເອີຍ ແບບນີ້ແຫຼະເນາະ. ວັນນີ້ກໍແດດໜ້ອຍໜຶ່ງພີ່ນ້ອງເນາະ. ເຂົາຍັງບໍ່ທັນປູກເທື່ອນີ້ພີ່ນ້ອງ ເຂົາບຸກເບີກກ່ອນເນາະ. ພາບທຳມະຊາດພີ່ນ້ອງ. ຕອນນີ້ກໍກຳລັງໄປເບິ່ງບ່ອນເຂົາເຈົ້າປູກພີ່ນ້ອງເນາະ ກຳລັງຍ່າງຕົວນີ້ພີ່ນ້ອງເນາະ. ອໍ ພີ່ນ້ອງ ທາງນັ້ນກະເຂົາບຸກເບີກໄປແລ້ວພີ່ນ້ອງເອີຍເນາະ. ແຕ່ເກົ່າບ່ອນນີ້ຮົກອີ່ຫຼີພີ່ນ້ອງເນາະ ດຽວນີ້ເຂົາບຸກເບີກໄປແລ້ວພີ່ນ້ອງ. ອັນນີ້ກໍຄືເຂົາປູກໄມ້ວິກພີ່ນ້ອງນີ້ເນາະ ວິກກໍໃຫຍ່ແລ້ວ. ຮົ່ມນີ້ພີ່ນ້ອງເອີຍ ແຖວນີ້ບັນຍາກາດແຖວບ້ານເຮົາ ແຖວຊົນນະບົດບ້ານເຮົາພີ່ນ້ອງເນາະ ນີ້ແຫຼະ. ໃກ້ຊິຮອດແລ້ວພີ່ນ້ອງ ບ່ອນເຂົາເຈົ້າປູກເນາະ. ຕອນນີ້ກຳລັງຍ່າງຢູ່ພີ່ນ້ອງເອີຍ ໄກອີ່ຫຼີພີ່ນ້ອງເນາະ. ອໍ ທາງນັ້ນພີ່ນ້ອງ ບັນຍາກາດຍາມເຊົ້າພີ່ນ້ອງເນາະ. ເຂົາເຈົ້າປູກໝາກມີພີ່ນ້ອງ ທາງນີ້ ປໍ ໝາກມີດົກອີ່ຫຼີພີ່ນ້ອງເອີຍ ໝາກມີເນາະ ໝາກມີ ປູກເປັນແຖວທາງນີ້ພີ່ນ້ອງ. ໝາກມີພີ່ນ້ອງ ກໍປູກໝາກມີ ກໍປູກໝາກໄມ້ພີ່ນ້ອງເນາະ. ບັນຍາກາດຍາມເຊົ້າພີ່ນ້ອງ ແຖວຊົນນະບົດບ້ານເຮົາພີ່ນ້ອງເນາະ. ຕອນນັ້ນກໍ ປໍ ພີ່ນ້ອງ ຮົ່ມຄັກເລີຍເນາະ ເຂົາເຈົ້າປູກໝາກໄມ້ພີ່ນ້ອງເນາະ. ບັນຍາກາດຍາມເຊົ້າເດີພີ່ນ້ອງ. ຫຍ້າເລີ່ມຂຶ້ນແລ້ວ ຫຍ້າເນາະ ເຂົາເຈົ້າດຸດໃໝ່ໆພີ່ນ້ອງ ເພາະວ່າເຂົາເຈົ້າຈະປູກກາເຟ ໝາກທຸລຽນແຖວນີ້ເນາະ. ອາກາດກະແດດພີ່ນ້ອງ ມື້ນີ້ແດດກະບໍ່ຫຼາຍພີ່ນ້ອງ ພໍດີເນາະ ພໍດີຮ້ອນໆໜ້ອຍໜຶ່ງພີ່ນ້ອງເນາະ. ໂຕ ເຂົາເຈົ້າປູກໝາກທຸລຽນເປັນແຖວນີ້ເລີຍພີ່ນ້ອງເນາະ ເຂົາເຈົ້າປູກເນາະ ປູກໝາກມີ ໝາກທຸລຽນ ເຂົາເຈົ້າປູກນັ້ນເນາະ. ນີ້ພີ່ນ້ອງ ໝາກມີພີ່ນ້ອງ ປາ ດົກອີ່ຫຼີພີ່ນ້ອງເອີຍ ໝາກມີນີ້ເນາະ ດົກອີ່ຫຼີໝາກມີພີ່ນ້ອງ ດົກ ດົກ ດົກອີ່ຫຼີໝາກມີນີ້ເນາະ. ເຂົາເຈົ້າປູກໝາກມີທີ່ນີ້ພີ່ນ້ອງເນາະ ມີແຕ່ໝາກໄມ້ ເຂົາເຈົ້າປູກໃນສວນນີ້ເນາະພີ່ນ້ອງ ມີແຕ່ໝາກໄມ້ ໝາກທຸລຽນ ໝາກມີເນາະ ໝາກມ່ວງພີ່ນ້ອງເນາະ. ໂອ້ ໂຕ ຊ້ຳຫຼາຍເລີຍພີ່ນ້ອງ ຫຼາຍທີ່ເນາະ. ນັ້ນກໍເຂົາເຈົ້າເບິ່ງເນາະ ເລາະເບິ່ງຢ້ານງົວເຂົ້າເນາະ ເຂົາຢ້ານງົວເຂົ້າພີ່ນ້ອງ ກໍເລີຍວ່າເຂົາເລາະເບິ່ງເນາະ. ໂອ້ ຕະດົກອີ່ຫຼີພີ່ນ້ອງເອີຍ ໝາກມີນີ້ ດົກອີ່ຫຼີເນາະ. ກົກກະບໍ່ໃຫຍ່ພີ່ນ້ອງ ແຕ່ວ່າດົກອີ່ຫຼີເນາະ ໝາກມີນີ້ ບໍ່ໄດ້ສຸກ ໝາກມີນີ້ພີ່ນ້ອງ ຍັງບໍ່ສຸກຢູ່ເນາະ ຕອນນີ້ເນາະ ຍັງບໍ່ສຸກເລີຍ ໝາກມີນີ້. ປາໂຕ ພີ່ນ້ອງ ຍັງບໍ່ສຸກເນາະ ຍັງບໍ່ສຸກພີ່ນ້ອງ. ເຂົາເຈົ້າປູກໝາກມີເປັນແຖວແບບນີ້ເລີຍພີ່ນ້ອງເນາະ ເຂົາເຈົ້າປູກເປັນແຖວພີ່ນ້ອງເນາະ. ປໍ ພີ່ນ້ອງ ແຕ່ລຸ່ມເລີຍພີ່ນ້ອງເນາະ ຈົນວ່າແຕ່ລຸ່ມຫາເທິງ ປໍ ດົກເລີຍໝາກມີນີ້ພີ່ນ້ອງເອີຍນີ້. ແຕ່ຍັງບໍ່ສຸກເດີພີ່ນ້ອງເນາະ ຍັງບໍ່ສຸກຕອນນີ້ເນາະ ດົກຄັກເລີຍພີ່ນ້ອງ. ອໍ ໂຕ ດົກ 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 ດົກ. ຕົວນັ້ນກໍດົກຄືກັນເດີພີ່ນ້ອງເດີ. ປໍ ມີແຕ່ຫຼາຍໆເດີພີ່ນ້ອງເນາະ ມີນີ້ຫຼາຍເດີ ມີແຕ່ໝາກມີເລີຍພີ່ນ້ອງ. ເຂົາເຈົ້າປູກເປັນແຖວເປັນແຖວແບບນີ້ເນາະ. ເຈົ້າປູກໝາກມີຕົວນີ້ພີ່ນ້ອງ. ຕົວນີ້ກໍຍັງບໍ່ສຸກພີ່ນ້ອງເນາະ. ບ່າວຄຳກໍເລາະຫາເນາະ ຕົວໃດສຸກບ່າວຄຳກໍຊິເອົາໄປກິນພີ່ນ້ອງເນາະ. ແຕ່ບໍ່ມີຕົວສຸກເລີຍພີ່ນ້ອງ. ອັນນີ້ກໍຍັງບໍ່ສຸກນີ້ເນາະ ຍັງບໍ່ສຸກພີ່ນ້ອງ. ພໍເຂົາເຈົ້າປູກເປັນແຖວນີ້ເລີຍພີ່ນ້ອງເອີຍ. ເຂົາເຈົ້າປູກເນາະ ເປັນແຖວແບບນີ້ເລີຍ ເຂົາເຈົ້າປູກໝາກມີເນາະ. ຄັກໆໆ ພີ່ນ້ອງເນາະ. ທາງນັ້ນກໍເຂົາຍັງບໍ່ທັນປູກພີ່ນ້ອງ ເຂົາຍັງບຸກເບີກ ບຸກເບີກນະ ເຂົາຈະປູກກາເຟພີ່ນ້ອງເນາະ. ນີ້ເຂົາປູກແລ້ວ ໃຫຍ່ໝົດແລ້ວພີ່ນ້ອງ ປະມານ 3 ປີແລ້ວເນາະ ໝາກໝີ່ນີ້ເນາະ. ປາໂຕ ໂຕນີ້ກໍຍັງບໍ່ສຸກພີ່ນ້ອງເນາະ ໝາກໝີ່ໂຕນີ້ກໍຍັງບໍ່ສຸກເດີພີ່ນ້ອງ. ປາໂຕ ຫຼາຍອີ່ຫຼີພີ່ນ້ອງເອີຍ ແຕ່ຍັງບໍ່ສຸກ. ບ່າວຄຳກໍເລາະຫາຢູ່ພີ່ນ້ອງເນາະ ບ່າວຄຳກໍເລາະຫາຢູ່ ແຕ່ຍັງບໍ່ສຸກພີ່ນ້ອງ ໝາກໝີ່ນີ້ເນາະ ຍັງບໍ່ສຸກ. ຄຳກໍຢາກກິນພີ່ນ້ອງນະ ແຕ່ວ່າບໍ່ມີໂຕສຸກພີ່ນ້ອງ ເມື່ອຍ. ອັນນັ້ນກໍເລາະຫາໝາກໝີ່ຄືກັນພີ່ນ້ອງ ແຕ່ວ່າບໍ່ມີໂຕສຸກພີ່ນ້ອງ ຍັງດິບຢູ່ເນາະ. ປາໂຕ ເຂົາເຈົ້າປູກໝາກໝີ່ເບິດນີ້ພີ່ນ້ອງເອີຍເນາະ. ໝາກໝີ່ກໍດົກອີ່ຫຼີພີ່ນ້ອງ ດົກແທ້ດົກວ່າເນາະ ດົກອີ່ຫຼີພີ່ນ້ອງເອີຍ. ປາໂຕ ໂຕຢູ່ນີ້ຈັກໜ່ວຍ ສີ່ຫ້າໜ່ວຍພີ່ນ້ອງ. ປາໂຕ ດົກອີ່ຫຼີພີ່ນ້ອງເອີຍ ໝາກໝີ່ນີ້ເນາະ. ໂຕນີ້ກະດົກອີ່ຫຼີພີ່ນ້ອງເນາະ. ເອົາ ໃຜເຫັນຄລິບນີ້ແລ້ວກະຢ່າລືມກົດໄລ ກົດເລິບ ກົດຕິດຕາມເດີພີ່ນ້ອງ ເພື່ອບ່າວຄຳຊິເຮັດຄລິບຕໍ່ໄປເນາະ. ແລ້ວກະຜູ້ໃດຮັບຊົມຄລິບບ່າວຄຳສະໄໝຊົນນະບົດ Channel ກໍຢ່າລືມກົດໄລ ກົດເລິບ ກົດຕິດຕາມ ກົດແຊແດ່ເດີພີ່ນ້ອງ ເພື່ອບ່າວຄຳຊິເຮັດຄລິບຕໍ່ໄປ ຫຼືວ່າ ຝັ່ງໄທ ຫຼືຝັ່ງລາວ ຫຼືວ່າຢູ່ໃນຕ່າງປະເທດ ຍິນດີຕ້ອນຮັບເດີ ທີ່ເຂົ້າຊ່ອງບ່າວຄຳສະໄໝ Channel ຊົນນະບົດລາວພີ່ນ້ອງເນາະ. ໝາກໝີ່ພີ່ນ້ອງເອີຍ ນີ້ຍັງບໍ່ສຸກ.